ບໍລິສັດວີເນາະ ວີວີ ບໍລິສັດວີວີ. ເອົາວີດ້າລົງຄໍນະ ເຮັດເບິດຄໍນະ ເອົາວີດ້າລົງຄໍ. ເຮັດເຮືອນໃຫ້ສຳເລັດຈົບງາມເນາະ ອາກາລາດແລ້ວ ເຮືອນສະໄຕໂມເດີນ ແລ້ວວັນທີ 22 ເດືອນ 4 2025. ບໍລິສັດວີວີ ວີວີ ອັນນ່າ ເຂົາບອກກໍ່ສ້າງຄົບວົງຈອນ ວີວີ. ສີເວນຫາກະຕອດຍັງບໍ່ແຫ້ງຄັກ ແຫ້ງແລ້ວແຖວນີ້. ອັນນີ້ຕູບເຮົາກະຫາມມາແຕ່ບ່ອນນີ້ຄືນ ໄດ້ຫາມເຂົ້າຫາມອອກເນາະ. ໂອ້ ດິນກໍຍັງເຫຼືອ ໄວ້ເຮັດແນວໃດດອກນີ້. ງາມຫຼາຍ ງາມຫຼາຍ ສຳເລັດຮຽບຮ້ອຍ. ດິນຊາຍກໍເຫຼືອສ່ຳນີ້ລະ ເຮົາຊິໄດ້ເກັບໃສ່ກະເປົາໄວ້. ໄມ້ອີ່ຫຍັງເຮົາກໍຊິໄປເຮັດຟືນເຮັດຫຍັງ ເກັບເຂົ້າຄືນບາງເທື່ອ ຖ້າມີຄົນ ຄັນບໍ່ມີຄົນຊື້ເນາະ. ຍັງບໍ່ສຳເລັດຄັກເນາະ ຍັງແອ ຍັງຊິໄດ້ຈ້າງຊ່າງຍ້າຍແອໃຫ້ ມາຈາກເຮືອນແມ່ເຖົ້າພຸ້ນລະ. ນີ້ສວນເຮົາກໍເຮັດມາຫຼາຍເດືອນແລ້ວ ສວນນີ້ເຮັດມາ 6 ເດືອນແລ້ວ ມີແຕ່ນ້ອຍເຂົ້າ ແຕ່ວ່າຕົ້ນໃຫຍ່ຂຶ້ນ ພໍໄດ້ຈົ່ງບ່ອນໄວ້ເຮັດເຮືອນ. ເຂົ້າໄປເບິ່ງທາງໃນບໍ່? ຂະໜາດແຖວສະໜາມກອບນີ້ ອັນໄຟນຳໃຊ້ນີ້ ຕອນແລງນີ້ກໍຊິມີໄຟແຈ້ງຢູ່ເນາະ ມີຫຼາຍດອກ 3,000 ປາຍຂຶ້ນເຫຼືອ 4,000 ຢູ່ນອກກໍສອງ ສີ່ ຫົກ ເຈັດດອກ ມີທັງໃນສະດວກ ຫຼືວ່າ living room ຫ້ອງຮັບແຂກ ມີການລະບາຍອາກາດ. ປະຕູແໜ້ນເລີຍ ຢູ່ລາວເຂົາໃຊ້ໄມ້ແທ້ ສັດບໍ່ແຕກ ບໍ່ໄດ້ໃສ່ກັກຕົ້ງເດ້ເນາະ ຄືບາງບ່ອນ. ລະບາຍອາກາດຫ້ອງ ໃຫຍ່ດອກ ໂອ້ຍ ໂອ້ຍ ເຮືອນຄົວ ເຂົາຍັງຊື້ນັ້ນຊື້ນີ້ມາໃສ່ກັນ ຈັກສັກ ເຂົາຍັງບໍ່ມີ. ເຕົານ້ຳຮ້ອນກໍບໍ່ມີ ບ່ອນເຕົານ້ຳ. ຢາສີຟັນຫຼາຍຢູ່ ໝາກຖົ່ວຂຽວ ນີ້ດຳກິນ. ວິດເຮົາຕັ້ງສ້າງແບບນີ້ເດີ ບໍ່ແມ່ນເຮົາປະຢັດເງິນເດ້ ເຮົາດິນເຂົາວ່າມັນດີສຳລັບໃຊ້ເຮົາຫຼາຍກ່ອນ ຫຼາຍກ່ອນໂຕຢູ່ອາເມລິກາ ຫຼື ຢູໂຣບ. ນີ້ກໍຊິຕົກນ້ຳ ຫ້ອງນ້ຳ ຫ້ອງນ້ຳເພິ່ນກໍເຮັດແບບນີ້ເນາະ ແຕ່ກີ້ມັນເຊື່ອນມາທາງຫຼັງ ດຽວນີ້ເຮົາເຮັດໃຫ້ມັນເຊື່ອນໄປທາງໜ້າ ຕາມຄວາມຮຽກຮ້ອງຂອງຜູ້ບ້ານ ເພາະວ່າຕອນເຮົາຊື້ມັນດິນມັນເຈື່ອນມາທາງຫຼັງເນາະ ເຮົາກໍບໍ່ໄດ້ຕັ້ງໃຈ. ດຽວນີ້ສຳເລັດທຸກຢ່າງ ບໍ່ມີແນວຕິໄດ້ແລ້ວ ມີແຕ່ສີຫ້ຽນໜ້ອຍໜຶ່ງ ບ່ອນຂອບເຮົາກໍຊິໄດ້ທາເອງເທື່ອໜ້າ ເພາະວ່າຊ່າງແວ່ນເພິ່ນກໍໄດ້ ຕ້ອງໄດ້ຂູດມັນອອກ ຄັນຊັ້ນມັນກາວມັນຊິບໍ່ຕິດເດ້ ເຫັນບໍ່ ເລັກນ້ອຍ ບໍ່ເປັນຫຍັງ. ງາມຫຼາຍ ພູມໃຈລະ ມີສ່ຳນີ້. ເຮືອນຫຼັງນີ້ອາດຈະກຸ້ມ 100 ປີເນາະ ແຕ່ເຮົານີ້ຊິກຸ້ມບໍ່ 10 ຫຼື 20 ປີ.